ມັນບໍ່ມີໄມ້ຕໍ່ເນາະ ຢູ່ຈຸດນັ້ນ ກໍເລີຍບໍ່ຮອດ ກົກເສົາຕົວນັ້ນບໍ່ຮອດເນາະ ຍັງອີກປະມານແມັດໜຶ່ງຈັ່ງຮອດ ບໍ່ມີໄມ້ແລ້ວເນາະ. ສະບາຍດີທຸກຄົນ ເຮົາຊິພາທຸກຄົນມາເຮັດອັນນ່າ ໃຫ້ອັນ ເວລາເຮົາເອົາອັນຫຍ້າມາແລ້ວ ເຮົາຊິມາເກືອອັນໃສ່ຮາງຫັ້ນເນາະ. ດຽວນີ້ໝູງົວກິນ ມັນບໍ່ມີຮາງ ເຮົາກົວເກືອມັນຕາມອັນ ຕາມເດີ່ນເລີຍ ແລ້ວມັນຢຽບຫຍ້ານະ ຢຽບຫຍ້າ ເຮົາຖິ້ມຫຍ້າໄປຫຼາຍນະທຸກຄົນ. ເຮົາຊິໄປເຮັດອັນ ຢູ່ໃນຄອກມັນຫັ້ນເນາະ ເຮັດເອົາສອງຫ້ອງ ຕິດຕາມໄປນຳກັນເລີຍ. ຕອກແລ້ວຈັ່ງມາຖ່າຍເນາະ ຕອກແລ້ວຈັ່ງມາຖ່າຍ ມັນບໍ່ມີໝ່ອງຕັ້ງກ້ອງນະທຸກຄົນ. ທຸກຄົນ ມັນເປັນແສງສະທ້ອນເນາະ ນີ້ເນາະ. ເຮົາຈະຕັດເຂົ້າຮ່ອງຕົວນີ້ເລີຍເນາະບັດນີ້. ໂອ້ ເວົ້າກະປາກພ້າວແດ່ໜ້ອຍໜຶ່ງ ເມື່ອຍ. ເອົາ ຕິດຕາມໄປນຳກັນທຸກຄົນ. ມັນແສງສະທ້ອນເນາະ ບໍ່ຢາກເຫັນປານໃດ. ທຸກຄົນ ລອງ ຍັງບໍ່ແລ້ວຄັກເນາະ ລອງກ່ອນ. ພໍດີເນາະ ເວລາມັນຢືນເນາະທຸກຄົນ ພໍດີ ພໍດີ ພໍດີຢື້ກິນເນາະ. ລອງຕົວໜຶ່ງກ່ອນເນາະ ຮາງກໍຍັງບໍ່ແລ້ວຊ້ຳເນາະທຸກຄົນ ຍັງບໍ່ແລ້ວຊ້ຳ. ລອງເບິ່ງກ່ອນເນາະ ມັນຊິສູງໂພດບໍ່ ຫຼືຕ່ຳໂພດ. ມາລອງແລ້ວພໍດີເນາະ ເອົາງົວມາ ພໍດີເລີຍເນາະ ແຕ່ກໍຍັງບໍ່ແລ້ວຄັກເນາະ. ທຸກຄົນ ຮາງເຮົາກະແລ້ວໄປເຄິ່ງແລ້ວເນາະ ມັນບໍ່ມີໄມ້ຕໍ່ເນາະ ຢູ່ຈຸດນັ້ນ ກໍເລີຍບໍ່ຮອດ ກົກເສົາຕົວນັ້ນບໍ່ຮອດເນາະ ຍັງອີກປະມານແມັດໜຶ່ງຈັ່ງຮອດ ບໍ່ມີໄມ້ແລ້ວເນາະ ມີໄມ້ກະໃຫ້ມັນກິນກ່ອນເລີຍເນາະ ນີ້ ອັນນີ້ທຸກຄົນ ໂອ້ ບັກເຖິກເຮົາ ບັກເຖິກໂຕໜຶ່ງເນາະ ຈ່າຝູງເລີຍບັກນີ້ ກາຍນັ້ນມີແຕ່ໂຕໃໝ່ເນາະ ມີແຕ່ມັນໂຕດຽວນີ້ລະຄັກນີ້ ນີ້ທຸກຄົນ ມັນຄຸ້ນເດ້ບັກນີ້ເດ້ ເຖິກນີ້ ສາຍພັນບາມັນເນາະ ໂຕນີ້ເນາະ ເຖິກເຮົານີ້ເນາະ ສາຍພັນບາມັນເນາະທຸກຄົນ ນີ້ ເອົາໃສ່ຮາງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂຕແລ້ວທຸກຄົນ ໂຕຢູ່ເຮືອນມື້ກ່ອນເອົາມາພີ້ແລ້ວເນາະ 10 ໂຕແລ້ວ ນັ້ນ ຢືນໃນຫຼັງລົດໄຖເນາະ ອີ່ມໝົດແລ້ວ ອີ່ມໝົດແລ້ວທຸກຄົນ ແຕ່ຊຸມນີ້ເນາະ ຍັງບໍ່ອີ່ມຢູ່ ແຮງດີບັກເຖິກນະ ຍັງແຕ່ບັກນີ້ເນາະ ຍັງຢູ່ຊຸມໃຫຍ່ ທຸກຄົນ ຄລິບນີ້ກໍຈົບພຽງເທົ່ານີ້ ຂອບໃຈຕິດຕາມ ແລະ ຮັບຊົມທຸກຄົນ ສະບາຍດີ.